ມາອັບເດດທອງຄຳ ຕະຫຼາດທອງຄຳຕອນເຊົ້ານີ້ ວັນທີ 9 ຕຸລາຄົມເນາະ. ລຸຍ ທອງຄຳຫຍໍ້ມາມີໂອກາດດີເນາະ ຕອນເຊົ້ານີ້ ຕະຫຼາດເປີດມາຫຍໍ້ລົງມາເກືອບຮອດ 4,000 ໂດລາເນາະ. ວານນີ້ມັນຂຶ້ນໄປ all time high 4,060 ໂດລາເນາະ. ຫຍໍ້ມາຈັດໄປປະມານ 10 ປາຍອໍເດີເນາະ ຊື້ຂຶ້ນຕາມ. ດຽວນີ້ບວກໄປປະມານ 300 ກວ່າແລ້ວເນາະ 300 ປາຍຫຼຽນ. ຂຽວປືດເລີຍ 14 ອໍເດີເນາະ ສອງອໍເດີເປັນອໍເດີເກົ່າທີ່ຊື້ໄວ້ແຕ່ໃດແລ້ວເນາະ 70 ໂດລາເນາະ. ອັນນີ້ສອງອໍເດີນີ້ຊື້ໄວ້ຕັ້ງແຕ່ດົນ ອັນນີ້ຈັດໄປ 12 ອໍເດີ ບວກໄປ 333 ຫຼຽນ. ໃສ່ທຶນຫຼາຍເນາະ ໃສ່ທຶນປະມານ 2,300 ເນາະ. ການລົງທຶນມີຄວາມສ່ຽງເນາະ ນີ້ທັງໝົດມີ 2,600 ເນາະ 2,600 ກວ່າຫຼຽນ. ໃສ່ທຶນໄປ 2,300 ຫຼຽນ ບວກມາ 333 ຫຼຽນເນາະ ຕອນນີ້ເນາະ. ລຸ້ນກັນຢູ່ວ່າມັນຈະຂຶ້ນໄປຕໍ່ໄດ້ບໍ່ ຄັນຂຶ້ນໄປຕໍ່ກໍບວກເລື້ອຍໆເນາະ. ມື້ນີ້ຄິດວ່າເປົ້າໝາຍຄື 500 5,000 ໂດລາເນາະ. ຖ້າໄດ້ 500 ຂຶ້ນໄປ 5,000 ໂດລາກໍປິດອໍເດີເນາະ ເພື່ອປ້ອງກັນຄວາມສ່ຽງ. ເຂົ້າໄປໂຄດໂຫດເນາະ ທອງຄຳຕອນເຊົ້ານີ້ ຕຣູດລົງມາຮອດເກືອບ 4,000 ໂດລາ 4,001 ໂດລາເນາະ. ມັນຫຍໍ້ລົງມາເນາະ ຈາກມັນຂຶ້ນໄປ 4,060 ໂດລາ ມັນຕູດລົງມາ 60 ໂດລາ ຫຍໍ້ມາໂອກາດດີເນາະ. ທອງຄຳນີ້ຖ້າມັນຫຍໍ້ໂອກາດຊື້ຂຶ້ນ ມີໂອກາດທີ່ຈະກຳໄລເຫັນໆເນາະ ຈາກຕະຫຼາດທອງຄຳເນາະ ຈາກການວິເຄາະກຣາຟ ຫຼືວ່າໂຄ້ດຫຼາຍໆຄົນທີ່ເຂົາແນະນຳເນາະ. ຫຍໍ້ຊື້ ຫຍໍ້ຊື້ເນາະ ດັກຊື້ຢ່າງດຽວ. ຄືຖ້າວິເຄາະເກັ່ງກໍສາມາດຂາຍໄດ້ເນາະ ສາມາດຂາຍທັງຂາຍທັງຊື້ເນາະ. ມັນລົງກໍຂາຍ ເຊລ ມັນຂຶ້ນກໍບາຍຂຶ້ນ ໂອກາດກໍກຳໄລແນ່ນອນເນາະ. ຕະຫຼາດທອງຄຳ ຖ້າຮຽນຮູ້ຈາກຕະຫຼາດໂຕນີ້ເນາະ ໄດ້ເງິນຈາກມັນມະຫາສານເນາະ ຕະຫຼາດທອງຄຳໂລກນີ້. XAU ສະກຸນເງິນທັບໂດລາເນາະ. ລ່າສຸດເນາະ ວັນທີ 9 ຕຸລາ ເປັນວັນທີ່ສົດໃສເນາະ. ລຸຍນຳກັນທ່ານຜູ້ຊົມ ລຸ້ນນຳກັນເບິ່ງຈະໄດ້ ຈະລ່ວງຫຼືຈະລອດເນາະ. ບວກໄປ 200 ເນາະ ຂຶ້ນໄປເມື່ອກີ້ ຂຶ້ນໄປ 300 ໂດລາເນາະ ມັນຫຍໍ້ລົງມາອີກແລ້ວເນາະ. ຂຶ້ນໆລົງໆເນາະ ມັນກໍຕອນເຊົ້ານີ້ສະວິງແຮງສຸດເນາະ ຕະຫຼາດຢູໂຣບ ຕະຫຼາດເອເຊຍເຮົານີ້. ໃສ່ທຶນຫຼາຍເນາະ ໃສ່ທຶນ 2,000 ປາຍໂດລາເນາະ 2,000 2,300 ເກືອບວ່າ 1,000 ກໍ 32,000 ແລ້ວເນາະ 60,000 70,000 70,000 ປາຍ ເກືອບຮອດ ບາງເທື່ອກໍຫຼັກແສນເນາະ ບາງເທື່ອກໍ 3,000 ເນາະ ກໍແລ້ວແຕ່ຍອມຮັບຄວາມສ່ຽງໄດ້. ອັນນີ້ຄືການລົງທຶນອີກຊ່ອງທາງໜຶ່ງເນາະ ຂອງນັກເທຣດຫຼາຍໆຄົນເນາະ ບໍ່ວ່າເທຣດຢູ່ແອັບໃດກໍແລ້ວແຕ່ເນາະ ແອັບ Binance ຫຼືວ່າຂອງ Exness ຫຼືວ່າຂອງ Forex ຫຍັງກໍແລ້ວແຕ່ເນາະ. ອັນນີ້ຄືການຊື້ຂາຍທີ່ມີຄວາມສ່ຽງເນາະ. ໜຶ່ງ ເຮົາຕ້ອງມີຄວາມຮູ້, ສອງ ເຮົາຕ້ອງມີທຶນ. ສິ່ງສຳຄັນ ຄວາມຮູ້ສຳຄັນທີ່ສຸດເນາະ, ຕໍ່ມາກໍທຶນ. ຖ້າບໍ່ມີທຶນ ເຮົາກໍບໍ່ສາມາດຊື້ຂາຍໄດ້ເນາະ. ສິ່ງສຳຄັນກໍຄືຍອມຮັບຄວາມສ່ຽງໃຫ້ມັນໄດ້, ກ້າມື ກ້າລົງທຶນເນາະ. ການຫາເງິນສອງທາງນີ້ກໍຄືອີກວິທີໜຶ່ງເນາະ ຫຼາຍໆຄົນ ນັກເທຣດເດີ. ເອົາ ລຸຍນຳກັນ ລຸຍນຳກັນ 300 ກວ່າຫຼຽນເນາະ ມື້ນີ້ຈິບໆ. ຄັນປິດກໍໄດ້ 333 ໂດລາເນາະ ເກືອບວ່າເປັນໝື່ນບາດແລ້ວເນາະ. 100 ກໍ 2 ລ້ານປາຍ 6 ລ້ານແລ້ວ 6 ລ້ານປາຍ. ແຕ່ຍັງລຸ້ນຍາວໆຢູ່ມື້ນີ້ ເພາະວ່າທອງຄຳມັນທະລຸ ມີໂອກາດດີ. ສູ້ໆ ວິທີຫາເງິນອີກຊ່ອງທາງໜຶ່ງເນາະ. ຫາກຜູ້ໃດເຂົ້າມາກໍຝາກກົດໄລ ກົດແຊ ກົດຕິດຕາມເນາະ. ລຸ້ນນຳກັນເບິ່ງວ່າມັນຈະໄປຕໍ່ສ່ຳໃດເນາະ ທອງຄຳນີ້. ມັນຊິຫຍໍ້ໂຕລົງແລ້ວບໍ່ ຫຼືມັນຊິຂຶ້ນຕໍ່ອີກບໍ່? Go to the moon ອີກຄັ້ງໜຶ່ງ all time high all time high all time high ເລີຍ.